ສະບາຍດີ ກະເປັນວັນທີ 8 ເດືອນ February ຫຼືວ່າວັນທີ 8 ເດືອນ 2 ຄັນເປັນວັນລາວກະເປັນວັນທີ 8 ເດືອນ 3. ຕອນນີ້ເວລາ2 ໂມງ 5 ນາທີ AM ກະຄັນເປັນບ້ານເຮົາກະຕອນເຊົ້າຫັ້ນລະເນາະ ຕື່ນແຕ່ເຊົ້າ ຕື່ນແຕ່ເດິກ ກະເລີຍຄິດວ່າຊິມາເວົ້າເລື່ອງບຸນມາຄະບູຊາກ່ອນ ເພາະວ່າຜ່ານໄປແລ້ວ ມື້ນີ້ຂຶ້ນ 1 ຄ່ຳເນາະ ເດືອນ 4 ຂຶ້ນ 1 ຄ່ຳ ເດືອນ 4 ລາວ ປີ ພ.ສ. 2563 ຄັນວ່າປີ ຄ.ສ. ກໍ2500 ປີ 2020 ເນາະ. ມາຄະບູຊານີ້ຖືວ່າເປັນວັນທີ່ປະເສີດເລີດລ້ຳ ເປັນວັນທີ່ຊາວໂລກ ໂດຍສະເພາະຜູ້ທີ່ຖືສາສະໜາພຸດ ໃຫ້ຄວາມສຳຄັນຫຼາຍ. ວັນມາຄະບູຊານີ້ມີຊື່ຮຽກອີກຢ່າງໜຶ່ງວ່າວັນຈາຕຸລົງກະສັນນິບາດ ເພາະເປັນວັນທີ່ພະພຸດທະອົງ ປະທານໂອວາດ ໂອວາທປາຕິໂມກ ອັນເປັນຫົວໃຈຫຼັກຂອງພະທຳ ໄດ້ແກ່ພະອໍລະຫັນສາວົກຜູ້ເປັນເອຫິພິກຂຸອຸປະສຳປະທາ 1250 ອົງ ຫຼືວ່າ 1250 ຮູບ ທີ່ມາປະຊຸມພ້ອມກັນນັ້ນ ກັນເຂົ້າໃນວັນພະພຸດທະເຈົ້າໂດຍບໍ່ໄດ້ນັດໝາຍໃນວັນນັ້ນ ກະຖືວ່າເປັນວັນທີ່ສຳຄັນ ນັ້ນແຫຼະ ຄືວັນທີ່ສຳຄັນເນາະ. ມາຄະບູຊານີ້ ບາລີນີ້ເອີ້ນວ່າ ມາຄະປູຊາເນາະ ອັນນີ້ເປັນພາສາບາລີ ມາຄະປູຊາ. ວັນສຳຄັນຂອງພະພຸດທະສາສະໜາທາງເຖລະວາດ ເພາະວ່າໃນທີ່ນີ້ມັນມີຫຼາຍນິກາຍໃນທາງພຸດທະສາສະໜາ ຄືມັນມີເຖລະວາດ ແລະກະມະຫາຍານ ຫິນະຍານ ຈັ່ງຊີ້ນະ. ແຕ່ເຮົານີ້ເປັນຫິນະຍານ ເຖລະວາດ ຝ່າຍເຖລະວາດ. ເຖລະວາດນີ້ມັນກະມີທັງມະຫານິກາຍ ແລະກະທຳມະຍຸດ ດັ່ງນີ້ເປັນຕົ້ນ. ແລະວັນຢຸດລາຊະການຂອງບ້ານເຮົາກະເປັນວັນລາຊະການ ຄືຂຶ້ນ15 ຄ່ຳ ທຸກໆ15 ຄ່ຳວັນສິນນີ້ ຄົນລາວຊາວພຸດສ່ວນຫຼາຍນີ້ຈະພາກັນເຊົາເຮັດວຽກເຮັດງານ ຈະບໍ່ໄປທຳງານ ຄືຈະຢຸດພັກຜ່ອນໃນວັນລາຊະການກໍດີ. ອັນນີ້ຖືວ່າເປັນປະເພນີຮີດຄອງຕາມຫຼັກການໃນທາງພຸດທະສາສະໜາ ທີ່ສືບເນື່ອງກັນມາຊ້ານານເນາະ. ກັບເຂົ້າມາສູ່ຄຳວ່າມາຄະບູຊານີ້ ມາຄະບູຊານີ້ແທ້ໆແລ້ວນີ້ກໍຫຍໍ້ມາຈາກຄຳວ່າ ຄາ ມາຄະປູລະມີບູຊາ ໝາຍເຖິງການບູຊາໃນວັນເພັງເດືອນ 3 ໃນວັນເພັງເດືອນມາຄະ ຕາມປະຕິທິນຂອງອິນເດຍ ຫຼືເອີ້ນອີກໜຶ່ງວ່າເດືອນ 3 ຕາມປະຕິທິນຈັນທະລະຄະຕິຂອງບ້ານເຮົາ. ກະໃນເດືອນນີ້ກະຖືວ່າເປັນເດືອນກຸມພາ ຫຼືວ່າເດືອນ February ເດືອນ 2 ນັ້ນເອງເນາະ. ຄັນເປັນເດືອນລາວກະຄືເດືອນ 3 ເນາະ. ຖ້າປີໃດມີເດືອນອະທິກະມາດ ຄືເດືອນ 8 ສອງຫົນນັ້ນນະ ເອີ້ນວ່າປີອະທິກະມາດ ອະທິກະມາດ ປີອະທິກະປີ ຄືເດືອນ 8 ສອງຫົນນັ້ນເອງ ເລື່ອນໄປເຮັດບຸນມາຄະບູຊາໃນເດືອນສາມເພັງ ຫຼັງເດືອນສາມເພັງຂຶ້ນໄປເນາະ. ວັນມາຄະບູຊານີ້ໄດ້ຮັບການຍົກຍ້ອງເປັນວັນສຳຄັນທາງສາສະໜາພຸດ ເນື່ອງຈາກວ່າເຫດການສຳຄັນທີ່ເກີດຂຶ້ນເມື່ອປີ2500 ປີຜ່ານມາແລ້ວ ຄືພະໂຄດົມພຸດທະເຈົ້າຊົງສະແດງໂອວາທະປາຕິໂມກ ທ່າມກາງທີ່ປະຊຸມ ຫາສັງຄະສັນນິບາດຄັ້ງຍິ່ງໃຫຍ່ໃນພະພຸດທະສາສະໜາ. ອັນນີ້ມາຈາກຄຳພີປັດເຈສຸລານີ ເຫຼົ່ານີ້ເອີ້ນວ່ານັ້ນມີເຫດຜົນການເກີດຂຶ້ນພ້ອມກັນສີ່ປະການ ຄືບຸນມາຄະບູຊານີ້ມັນມີເຫດຜົນເກີດຂຶ້ນຢູ່ສີ່ປະການນະ ຄືພະພິກສຸ1250 ອົງນັ້ນນະ ໄດ້ມາປະຊຸມພ້ອມກັນຍັງວັດເວລຸວັນ ໂດຍບໍ່ໄດ້ນັດໝາຍ. ພະພິກສຸທັງໝົດນັ້ນເປັນເອຫິພິກຂຸອຸປະສຳປະທາ ໝາຍຄວາມວ່າເປັນພະພິກສຸທີ່ບວດໂດຍພະພຸດທະເຈົ້າເອງ ແລະ ກໍເປັນພະອໍລະຫັນ. ພະພິກສຸທັງໝົດນີ້ຄືເປັນພະອໍລະຫັນ. ຄຳວ່າອໍລະຫັນຄືຜູ້ທີ່ຮູ້ແຈ້ງເຫັນຈິງແລ້ວ ເປັນຜູ້ຫຼຸດພົ້ນຈາກອະບາຍຍະພູມຕ່າງໆ, ຫຼຸດພົ້ນຈາກຄວາມໂລບໂກດຫຼົງແລ້ວ ຖືວ່າບໍ່ຍຶດຕິດ, ອັນນັ້ນຄືວ່າເປັນພະອໍລະຫັນ. ແລ້ວເປັນຜູ້ຊົງອະພິນຍາຫົກ, ຜູ້ຊົງອະພິນຍາຫົກກໍຄືຜູ້ທີ່ໄດ້ຮັບພະອໍລະຫັນນັ້ນເອງ ແລະ ໄດ້ຄຳກ່າວຕົງກັບວັນເພັງເດືອນ 3. ວັນດັ່ງກ່າວນີ້ຄືມັນຖືກັນກັບວັນເພັງເດືອນ 3 ນັ້ນເອງ. ດັ່ງນັ້ນຈຶ່ງເອີ້ນວັນນີ້ອີກຢ່າງໜຶ່ງວ່າ ວັນຈາຕຸລົງຄະສັນນິບາດ. ຈາຕຸລົງ ຈາຕຸກໍຄືສີ່ຫັ້ນນະເນາະ, ລົງກໍຄືອົງຫັ້ນແຫຼະ, ສັນນິບາດຄືປະຊຸມ. ອັນນີ້ແປແບບບ້ານເຮົາ ຄືປະຊຸມສີ່ຢ່າງນະ ຫຼືເອີ້ນວັນທີ່ປະຊຸມພ້ອມກັນນີ້ອີກວ່າອົງສີ່ ຊີ້ນະ. ຈັ່ງໃດຈະວ່າອົງສີ່? ເພາະວ່າມີຢູ່ສີ່ຢ່າງທີ່ວ່າປະຊຸມກັນນະນະ, ມີສີ່ຢ່າງທີ່ວ່າໄດ້ປະຊຸມນັດໝາຍກັນນະ. ເດີມນັ້ນບໍ່ມີພິທີມາຄະບູຊາໃນປະເທດພຸດທະເຖລະວາດ, ຈົນມາສະໄໝຂອງ ລັດຊະການທີ 4 ຂອງໄທ. ເຮົາກໍບໍ່ຮູ້ຄັກເນາະ ຂອງລາວເຮົານະ, ເພາະວ່າມັນເປັນ ເອີ້ນວ່າຫຍັງ ເນື່ອງຈາກວ່າປຶ້ມຕຳລາຂອງລາວເຮົາສ່ວນຫຼາຍນີ້ ຫຼັງຈາກໄທຄອບຄອງແລ້ວ ເພິ່ນກໍຍົກຍ້າຍ ຍ້າຍໜີອອກໄປ ກໍເລີຍເຮັດໃຫ້ການຈົດຈຳ ຫຼືວ່າບັນທຶກຂໍ້ມູນຕ່າງໆ ມັນເສຍໄປ. ສະນັ້ນເຮົາກໍເອົາອັກສອນ ຫຼືວ່າປະຫວັດອ້າງອີງຈາກພາສາໄທນຳ. ຄືພະພຸດທະເຈົ້າເພິ່ນໄດ້ຊົງປາລົບເຖິງເຫດການຄັ້ງພຸດທະການໃນວັນເພັງເດືອນ 3 ດັ່ງກ່າວວ່າ ເປັນວັນທີ່ເກີດເຫດການສຳຄັນຍິ່ງ ຄວນປະກອບພິທີທາງພຸດທະສາສະໜາ ເພື່ອເປັນທີ່ຕັ້ງແຫ່ງຄວາມຮູ້ ຫຼືວ່າສັດທາແກ່ຍາດໂຍມ ຫຼືວ່າຄວາມສັດທາເຫຼື້ອມໃສ ຈຶ່ງມີພະກະລຸນາຂອງພະມະຫາກະສັດນະ ໃຫ້ຈັດການພະລາຊະທານ ຫຼືວ່າເຮັດບຸນມາຄະບູຊາຂຶ້ນ. ການປະກອບພິທີທາງວັນມາຄະບູຊານີ້ ຄືມີການບຳເພັນເຮັດບຸນຕ່າງໆ, ບຳເພັນບາລະມີເຮັດບຸນຕ່າງໆ ແລະ ມີການໃຫ້ຈູດທຽນຕາມປະທີບ ຫຼືວ່າພຸດທາບູຊາໃນວັດວາພຸດທະສາສະໜາຕ່າງໆ ຫຼືວ່າອ້ອມວຽນທຽນສາມຮອບໃນວັດຕ່າງໆ ໃນເວລາບູຊາບຸນມາຄະບູຊານັ້ນ. ແຕ່ນັ້ນມາເປັນຕົ້ນ ແຕ່ນັ້ນເປັນຕົ້ນມາ ພິທີມາຄະບູຊາ ພິທີເຮັດບຸນມາຄະບູຊານີ້ ຄືວ່າເປັນການຈັດພິທີຢູ່ພາຍໃນຂອງປະເທດທົ່ວໆ. ແຕ່ກ່ອນຫັ້ນບ້ານເຮົາ ຄືປະເທດລາວບໍ່ຄ່ອຍໄດ້ເຮັດດອກ ເນື່ອງຈາກວ່າບ່ອນເຮົາເຮັດບຸນເຂົ້າຈີ່ເນາະ, ເຮັດບຸນເຂົ້າຈີ່ຍາມນີ້ກໍແມ່ນຕ້ອງ ຫຼັງຈາກວ່າມີບຸນເດືອນ 3 ແລ້ວກໍບອກໃຫ້ຊາວບ້ານນີ້ຕ້ອງໄດ້ຈີ່ເຂົ້າຫັ້ນແຫຼະ, ຈີ່ເຂົ້າກໍມາບູຊາ ມາຖວາຍແກ່ພະສົງອົງຄະເຈົ້າຢູ່ທີ່ວັດ. ມື້ອື່ນເຊົ້າມານີ້ກະພະສົງເຂົາເຈົ້າກໍຕຽມຮັບເຂົ້າຈີ່ກິນບໍ່ຫວັ່ນບໍ່ໄຫວລະໃນມື້ນັ້ນເນາະ. ແຕ່ມາປັດຈຸບັນນີ້ ຈາກຄຳວ່າເຮັດເຂົ້າຈີ່ນີ້ ກໍເຮັດບຸນມາຄະບູຊານຳ, ຖືວ່າເປັນບຸນມາຄະບູຊາ ເປັນວັນທີ່ສຳຄັນຂອງທາງພຸດທະສາສະໜານັ້ນເອງເນາະ ແລະ ຈຶ່ງຄ່ອຍເຮັດບຸນເຂົ້າຈີ່ນຳພ້ອມ. ບາງວັດ ຫຼືວ່າບາງບ້ານ ເພິ່ນກໍເຮັດບຸນເຂົ້າຈີ່ພ້ອມ ກະເຮັດບຸນມາຄະບູຊາພ້ອມ ພ້ອມໆກັນໄປ. ວັນມາຄະບູຊາໄດ້ຮັບການປະກາດໃຫ້ເປັນວັນຢຸດ ຫຼືວັນພັກຜ່ອນໃນປະເທດ ຄືວັນ 15 ຄ່ຳນັ້ນເອງ. ແທ້ຈິງຫັ້ນກະເປັນວັນ ທີ່ວ່າພຸດທະສາສະນິກະຊົນທັງຫຼາຍພັກຢູ່ແລ້ວ. ຄັນພັກແລ້ວໄປວັດໄປວາ ແລ້ວກໍເຮັດໃຫ້ຂ້າລາຊະການຕ່າງໆຫັ້ນບໍ່ໄດ້ໄປເຮັດວຽກ. ກໍເລີຍຕັດສິນໃຈວ່າທາງລາຊະການພັກຊະດີກວ່າ ເພື່ອເຮັດໃຫ້ປະຊາຊົນນັ້ນໄດ້ມີໂອກາດໄປທຳບຸນຖວາຍທານ ຫຼືວ່າສ້າງບາລະມີໃຫ້ແກ່ຕົວເອງ. ຈົນເຖິງປັດຈຸບັນນີ້ ກະມາຮອດປັດຈຸບັນນີ້ກະສືບໆເນື່ອງເປັນຕົ້ນມາ, ແຕ່ບາງບ້ານກະຍັງນັບຖືບຸນເຂົ້າຈີ່ຄືເກົ່າ, ແຕ່ບາງບ້ານກະຍັງເຮັດຢູ່. ດຽວນີ້ກະກັບກາຍມາວຽນທຽນຕັກບາດ, ຟັງພະທຳມະເທສະໜາ ຫຼືວ່າບູຊາລະລຶກເຖິງຄຸນພະລັດຕະນະໄຕ. ເຫດການສຳຄັນດັ່ງກ່າວນີ້ ຖືໄດ້ວ່າເປັນວັນທີ່ພະພຸດທະເຈົ້າປະທານໂອວາທະປາຕິໂມກ, ໂອວາທະປາຕິໂມກ. ໂອວາທະ ໂອວາດ ກໍຄືຄຳເວົ້າ ຫຼືວ່າຄຳສອນ, ປາຕິໂມກຄືຄຳສອນນັ້ນເອງ. ສິນ 227 ນັ້ນແຫຼະໄປ ເວົ້າແລ້ວກໍຄືບອກວ່າສິນແຕ່ລະຂໍ້ສຳຄັນຈັ່ງໃດ, ພະສົງສາມະເນນຄວນປະຕິບັດແບບໃດ. ອັນນີ້ຄືວິທີການ ຄືວ່າບອກກົດລະບຽບນະ. ເວລາເຮົາເປັນພະສົງ ເປັນສາມະເນນ ເປັນພຸດທະສາສະນິກະຊົນແລ້ວ ຄວນຈະປະຕິບັດຢູ່ໃນລະບຽບຂັ້ນຕອນແບບໃດ ໃຫ້ມັນເໝາະສົມ ໃຫ້ມັນຖືກຕ້ອງຕາມຮີດຄອງປະເພນີ ເພື່ອບໍ່ໃຫ້ຊາວບ້ານຫັ້ນມາກ່າວຂວັນນິນທາ. ນັ້ນເຊິ່ງວ່າເປັນການດີ. ຫຼັກການຄຳສອນຂອງພຸດທະສາສະໜາແຕ່ຕົ້ນມາກະ ຄຳວ່າຫຼັກການນີ້ເພື່ອຊິເຮັດໃຫ້ພະສົງສາມະເນນເປັນທີ່ເຫຼື້ອມໃສສັດທາຂອງອອກຕົນໂຍມຕະຫຼອດໄປ. ສະນັ້ນຈຶ່ງຖືຫຼັກຕົວນີ້ຂຶ້ນມາຕະຫຼອດມາ. ຫຼັກຄຳສອນອັນເປັນຫົວໃຈຂອງພະພຸດທະສາສະໜານີ້ໄດ້ແກ່ການບໍ່ເຮັດຊົ່ວທັງປວງ, ການບຳເພັນຄວາມດີໃຫ້ເຖິງພ້ອມ ແລະ ການເຮັດຈິດໃຈຂອງຕົນຫັ້ນໃຫ້ຜ່ອງໃສ ເພື່ອເປັນຫຼັກປະຕິບັດຂອງພຸດທະສາສະນິກະຊົນທັງມວນ. ການບໍ່ເຮັດຊົ່ວທາງກາຍນີ້ ໂອ້ ການບໍ່ເຮັດຊົ່ວທັງຫຼາຍນີ້ ກໍຄືມີທາງກາຍ, ທາງວາຈາ ແລະ ກໍທາງໃຈ. ການບໍ່ເຮັດຊົ່ວທາງກາຍນີ້ ແທ້ຈິງກໍ ເຮົາກໍຮູ້ຢູ່ແລ້ວວ່າມີຫຍັງແດ່. ການບໍ່ເຮັດຊົ່ວທາງກາຍ ຄືຕົ້ນໆ ຫຼັກໆ ກໍຄື ບໍ່ໃຫ້ໄປທຳຮ້າຍຂ້າສັດຕັດຊີວິດ ຄືເພິ່ນວ່າ ປານາ ອະທິນນາ ກາເມ ມຸສາ ທຸລາ ນີ້ນະ. ຕົວນີ້ກໍເປັນທາງກາຍເດ້. ກາເມ ບໍ່ໃຫ້ຂ້າສັດ ກາເມ ປານາ ອະທິນນາ ຂ້າສັດນີ້ຄືຂ້າສິ່ງຕ່າງໆ ທີ່ເຮັດໃຫ້ມັນມີບັນຫາເຈັບປວດລວດຮ້າວ ບໍ່ວ່າແຕ່ສັດນ້ອຍສັດໃຫຍ່ ແມ້ກະທັ່ງທີ່ວ່າເຮົາເຮັດແລ້ວເຮັດໃຫ້ຄົນອື່ນເດືອດຮ້ອນ ອັນນັ້ນກໍຖືວ່າເປັນການທຳລາຍຮ່າງກາຍຂອງຄົນອື່ນ ບໍ່ວ່າເປັນສັດເປັນຄົນ ວ່າເປັນສິ່ງຕ່າງໆ ທີ່ຢູ່ໃກ້ໆເຮົາ ຕົ້ນໄມ້ໃບຫຍ້າຕ່າງໆ ນັ້ນກໍຖືວ່າທຳລາຍໝົດນັ້ນລະ ກໍບໍ່ບຽດບຽນນະ ເວົ້າງ່າຍຄືບໍ່ບຽດບຽນ. ອະທິນນາ ລັກສິ່ງຂອງທີ່ເຂົ້າຂອງບໍ່ໄດ້ໃຫ້ ກໍບໍ່ໃຫ້ເຮັດ ອັນນັ້ນຄືການບໍ່ເຮັດຊົ່ວທາງກາຍ. ປານາ ອະທິນນາ ປານາ ອະທິນນາ ກາເມ ກາເມກໍຄືຫຼິ້ນຊູ້ຊົວມີຖານຈັ່ງຊີ້ນະ ອັນນີ້ກໍເປັນການເຮັດຊົ່ວທາງກາຍຄືກັນ. ສິນຫ້າຂໍ້ນີ້ ປານາ ອະທິນນາ ກາເມ ມຸສານີ້ ມຸສາຕົວນີ້ຄຳເວົ້າວາຈາ ແລະ ມຸສານີ້ຄືຄຳເວົ້າເຮັດຊົ່ວທາງວາຈາ ມຸສາ. ຄຳວ່າມຸສານີ້ມັນກໍປະກອບກັນກັບວ່າສຽດສີນິນທາ ເວົ້ານ້ຳຖົມໆ ເວົ້າບໍ່ມີປະໂຫຍດ ເວົ້າແບບບໍ່ມີສາລະ ເວົ້າໄປແລ້ວບໍ່ມີຄົນເຊື່ອຖື ເວົ້າໄປແລ້ວບໍ່ມີຄະຕິເຕືອນໃຈໃຫ້ແກ່ບຸກຄົນອື່ນ ເວົ້າໄປແລ້ວເຮັດໃຫ້ຄົນອື່ນບໍ່ໝັ້ນໃຈໃນຄຳເວົ້າ ເຮັດໃຫ້ຄົນອື່ນເສື່ອມສັດທາ. ອັນນີ້ກໍເປັນຄຳເວົ້າທີ່ວ່າການເຮັດຊົ່ວທາງວາຈາຄືກັນ. ທາງໃຈ ທາງໃຈຄື ມຸສາ ປານາ ອະທິນນາ ກາເມ ມຸສາ ສຸລາ. ສຸລານີ້ກະ ຄັນເວົ້າແລ້ວກະເຮັດຜິດທາງກາຍທາງວາຈາພ້ອມກັນ. ຈັ່ງໃດຢ່າວ່າຊັ້ນ ເວລາມັນເມົານີ້ ຄົນນີ້ນະ ມັນກະເຮັດໄດ້ທັງຮ່າງກາຍ ວ່າຊິໄປຂ້າ ຟັນລັນແທງຄົນອື່ນ, ບໍ່ວ່າຊິໄປບຽດບຽນຄົນອື່ນ, ສັດນ້ອຍສັດໃຫຍ່, ແມ້ກະຕະຫຼອດຮອດຄົນມີຊີວິດຊີວາ ກະອາດຈະບຽດບຽນໄປນຳ ແລະກະມີການຕົວະຍົວະຫຼອກລວງ, ມີແນວຄິດຈິດໃຈສົກກະປົກ ບໍ່ດີບໍ່ງາມ, ກະເປັນໄປໄດ້ໝົດທຸກຢ່າງ, ບໍ່ຢ້ານບໍ່ກົວ ຫຼັງຈາກກິນເຫຼົ້າເມົາສຸລາເຂົ້າໄປແລ້ວ ແລະກະຄິດຢາກໄດ້ຂອງຄົນອື່ນໂດຍທີ່ມີຈິດໃຈບໍ່ຢ້ານກົວ, ມີຈິດໃຈທີ່ຫຍາບຊ້າ ແຂງກະດ້າງຕ່າງໆນານາປະການ. ສິ່ງນີ້ກະເຮັດໃຫ້ມີບັນຫາ. ສະນັ້ນ ການບໍ່ເຮັດຊົ່ວທາງກາຍ ວາຈາ ແລະກະໃຈນີ້ ຖືວ່າທີ່ສຳຄັນທີ່ສຸດ. ອັນນີ້ຄືການບໍ່ເຮັດຊົ່ວເດ້ນີ້. ຖ້າວ່າເຮົາບໍ່ເຮັດຊົ່ວຄືແບບນັ້ນແລ້ວ, ທາງກາຍ, ທາງວາຈາ ແລະທາງໃຈ, ທາງກາຍເຮົາກໍພະຍາຍາມຮັກສາໃຫ້ມັນຢູ່ໃນອາການທີ່ສະຫງົບ, ໃນອາການທີ່ປົກກະຕິ, ໃນອາການທີ່ດີເລີດ, ໃນອາການທີ່ວ່າເຮົາສາມາດຄວບຄຸມຄອນໂທຣໄດ້. ຖ້າເຮົາສາມາດເຮັດໃຫ້ຮ່າງກາຍຂອງເຮົາຢູ່ໃນອາການທີ່ວ່າປົກກະຕິ ໃຫ້ມັນດີທີ່ສຸດເທົ່າທີ່ຈະດີໄດ້, ເຖິງວ່າມັນອາດຈະເປັນພິດເປັນໄພແດ່ເລັກນ້ອຍກໍຢ່າມັນ, ແຕ່ວ່າເຮົາກໍພະຍາຍາມຄອນໂທຣມັນ ຄືວ່າໃຫ້ມີຫິລິໂອດຕັບປະ. ຫິລິກໍຄືລວມລະອາຍໃຈ, ໂອດຕັບປະຄວາມຢ້ານບາບ, ໃຫ້ມີຄຳແບບນັ້ນໄວ້ຢູ່ໃນຈິດໃນໃຈ ເພື່ອຊິບໍ່ໃຫ້ທຳລາຍ ການບໍ່ທຳບາບທັງປວງ. ບາດນີ້ມາຂໍ້ທີສອງ ຄືການບຳເພັນຄວາມດີໃຫ້ເຖິງພ້ອມ. ການບຳເພັນຄວາມດີໃຫ້ເຖິງພ້ອມນີ້ມີຫຍັງແດ່? ການບຳເພັນຄວາມດີນີ້ນະ ອາດຈະເປັນຮັກສາກາຍ ວາຈາ ກັບໃຈ ສາມຢ່າງຄືເກົ່າຫັ້ນແຫຼະ. ບຳເພັນພຽນ, ພຽນລະມັດລະວັງ ຄືເຮົາຢາກຂ້າ ຢາກບຽດບຽນນະ ເຮົາກໍພະຍາຍາມອົດ ພະຍາຍາມກັ້ນ ພະຍາຍາມອົດທົນ ອາໄສຂັນຕິ ຄວາມອົດທົນ ໂສລະຈະ ຄວາມສະຫງົບສະຫງ່ຽມ. ໂຕນີ້ເຂົ້າມາແລ້ວ ຄັນມີຄວາມອົດທົນແລ້ວເຂົ້າໄປແລ້ວ ເຮົາອາດຈະພະຍາຍາມຝຶກສະມາທິ ນັ່ງສະມາທິ ເດີນຈົງກົມ ຢືນ ຍ່າງ ນັ່ງ ນອນ ສີ່ອະລິຍະບົດນີ້ ພະຍາຍາມຄວບຄຸມ ຫູ ຕາ ຈະມູກ ລີ້ນ ອາຍະຕະນະຫົກຢ່າງຫັ້ນນະ ພາຍໃນພາຍນອກ 12 ຢ່າງ. ຕາເຫັນຮູບ ຕາກະທົບເຫັນຮູບ ແລະເມື່ອເຫັນຮູບແລ້ວ ເຮົາກໍພະຍາຍາມຄອນໂທຣ ພະຍາຍາມຄວບຄຸມລະວັງມັນ ບໍ່ໃຫ້ມັນໂລບເກີນໄປ ບໍ່ໃຫ້ມັນຢາກເກີນໄປ ບໍ່ໃຫ້ມັນມີບັນຫາເກີນໄປ ພະຍາຍາມໃຫ້ມັນຢູ່ໃນອາການທີ່ເປັນປົກກະຕິ ໃຫ້ມີສະຕິ ແລ້ວກໍເອົາປັນຍາມາຄວບຄຸມ ເພື່ອຊິຂະຫຍາຍໃຫ້ມັນເປັນຜົນດີແກ່ເຮົາ ແລະພຽນລະມັດລະວັງໃຫ້ມັນດີ ຮັກສາອາການທີ່ວ່າມັນມີຢູ່ນີ້ແຫຼະ ເວລາຕາເຫັນຮູບ ຫູໄດ້ຍິນສຽງ ຟັງສຽງ ອາດຈະມ່ວນແດ່ ອາດຈະບໍ່ມ່ວນແດ່ ອາດຈະດີແດ່ ບໍ່ດີແດ່ ໃຫ້ເຂົ້າໃຈວ່າໂອເຄ. ພາສາອັງກິດເຂົາວ່າ right understanding ຄັນພາສາບາລີເອີ້ນວ່າເຂົ້າໃຈໃຫ້ຖືກຕ້ອງ ສຳມາທິດຖິ. ສຳມາທິດຖິຄືເຂົ້າໃຈເຫັນຊອບໃຫ້ຖືກຕ້ອງ ເຫັນວ່າ ອັນນີ້ເປັນອັນນັ້ນ ອັນນີ້ເປັນອັນນັ້ນ ໃຫ້ເຂົ້າໃຈວ່າ ໂອ້ ໃນເວລານີ້ເຮົາເຫັນມັນງາມເນາະ ເຮົາກໍຕ້ອງການຢາກໄດ້ ໃນຊ່ວງໜຶ່ງມັນເສົ້າ ມັນງາມ ມັນເສົ້າງາມ ມັນເສົ້າ ມັນໝອງ ແລ້ວມັນກໍມີບັນຫາໄປ ໃຫ້ເຂົ້າໃຈວ່າ ໂອ້ ມັນເປັນທຳມະຊາດຂອງກົດເກນຂອງສິ່ງຕ່າງໆໃນໂລກນີ້ ມັນຕ້ອງເປັນແບບນີ້ ອັນນັ້ນຄືໃຫ້ເຂົ້າໃຈ. ຟັງສຽງ ໄດ້ຊີມລົດ ລົດຊາດອາຫານອາດຈະດີແດ່ ບໍ່ດີແດ່ ຖືກໃຈແດ່ ບໍ່ຖືກໃຈແດ່ ຄອນໂທຣໃຫ້ເຂົ້າໃຈ. ບາງຄັ້ງເຮົາເວົ້າໄປແລ້ວ ຜູ້ເຮັດອາຫານແຊບໆ ອາດຈະບໍ່ພໍໃຈກໍມີ ເຮົາກໍພະຍາຍາມອົດທົນ ໂຕໃດພໍອົດໄດ້ກໍອົດໄປ ໂຕໃດຄັນວ່າເຂົາຢາກໃຫ້ຕິ ເຂົາຢາກໃຫ້ຕິເພື່ອກໍ່ບໍ ຊີ້ກະອາດຈະເວົ້າໄດ້ໜຶ່ງເນາະ ຕາມຄວາມຈິງທີ່ເຮົາໄດ້ສຳຜັດ ເຄັມບໍ ຫວານບໍ ຮ້ອນຫຼາຍບໍ ຫຼືວ່າມີບັນຫາແນວໃດໜຶ່ງ ກໍບອກເຂົາໄປໂລດ ຕາມຄວາມເໝາະສົມ ແລ້ວກໍເດ້. ຫູຕາເຫັນຮູບ ຟັງສຽງ ລີ້ນຊີມລົດ ກາຍສຳຜັດ ກາຍສຳຜັດເຢັນຮ້ອນອ່ອນແຂງ ບາງເທື່ອນອນບ່ອນແຂງຫຼາຍກໍອາດຈະທົນຍາກ ກໍ ກະມານອນບ່ອນນຸ້ມໜ້ອຍໜຶ່ງ ປ່ຽນແປງສະຖານະການ ເຮົາບໍ່ຢູ່ຢ່າງດຽວ ເພາະວ່າການຢູ່ຢ່າງດຽວ ຢູ່ແບບນັ້ນເລື້ອຍໆ ນານໆ ມັນອາດຈະເປັນທຸກ ທຸກຂະເວທະນາເກີດຂຶ້ນ. ສະນັ້ນເຮົາກໍປ່ຽນແປງອິລິຍາບົດ ເອີ້ນວ່າ impermanent ຄືວ່າການປ່ຽນແປງ change ຕະຫຼອດເວລາ ເອີ້ນວ່າການປຸງແຕ່ງ ນີ້ແຫຼະ ເອີ້ນວ່າສິ່ງທີ່ມັນປຸງແຕ່ງ ແຕ່ງອາດຈະແຂງ ອາດຈະອ່ອນ ອາດຈະເຢັນ ແລ້ວແຕ່ສະພາບ. ບາງຄັ້ງເຮົາຢູ່ເຢັນ ບາງຄົນກໍຢູ່ເຢັນມາເລື້ອຍໆ ເປັນນິໄສຊິນເຄີຍ ກະມ່ວນ ກະບໍ່ທຸກຫຼາຍ. ບາງຄົນມັກຮ້ອນ ມາຖືກເຢັນໜ້ອຍໜຶ່ງກໍມີບັນຫາ ທີ່ມັນບໍ່ຊິນເຄີຍ ມັນບໍ່ຊິນເຄີຍ ມັນບໍ່ປົກກະຕິ ມັນກໍອາດຈະເປັນທຸກໜ້ອຍໜຶ່ງ. ຖ້າບາງຄົນທຸກຫຼາຍກໍຍ້ອນວ່າເຮົາຮັບສະພາບຢ່າງອື່ນບໍ່ໄດ້. ສະນັ້ນໃຫ້ເຂົ້າໃຈ ພຽນລະມັດລະວັງ ໃຫ້ສ້າງຄວາມດີ ໃຫ້ບາລະມີເຮົາມັນເຖິງພ້ອມ. ອັນນີ້ເອີ້ນວ່າການສ້າງບຸນ ພຽນບາລະມີໃຫ້ເຖິງ. ແລະ ອັນສຸດທ້າຍຄືເຮັດຈິດໃຈ ຫຼືວ່າພະຍາຍາມປະຕິບັດຈິດໃຈ ຫຼືວ່າການເຮັດໃຫ້ຈິດໃຈຂອງຕົນນີ້ໃຫ້ຜ່ອງໃສ ເພື່ອເປັນຫຼັກປະຕິບັດຂອງພຸດທະສາສະນິກະຊົນນີ້. ເຮົາຊິເຮັດຈິດໃຈເຮົາຜ່ອງໃສແບບໃດ? ຄົນເຮົາຄັນເວລາມັນເຫັນທຳ ເຫັນຮູບ ເຂົ້າໃຈ ຄືເຮົາຫິວເຂົ້າ ແລ້ວເຮົາກໍໄປກິນເຂົ້າ ມັນອີ່ມ ອີ່ມ ອີ່ມແລ້ວມັນກໍເຊົາຫິວ ຄັນເຊົາຫິວມັນກໍບໍ່ທຸກ. ແບບນີ້ໃຫ້ເຂົ້າໃຈ ຈິດໃຈມັນກໍຜ່ອງໃສ. ບາງຄົນວ່າເມື່ອຍທຸກ ຟັງເພງຄືຊິຜ່ອນຄາຍ. ບາງຄັ້ງຄັນເຮົາບໍ່ເຂົ້າໃຈເລື່ອງອາລົມຕ່າງໆ ມັນເກີດຂຶ້ນໃນໃຈເຮົາ ເຖິງຊິຟັງຫຼາມຫຼາຍສ່ຳໃດກໍ ມັນກໍບໍ່ເຂົ້າໃຈ ມັນກໍຍັງທຸກຄືເກົ່າ. ເຊັ່ນຕົວຢ່າງຄືເວລາເຮົາໄປມີບັນຫາກັບຜູ້ໃດຜູ້ໜຶ່ງຊະ ເຂົ້າມາໃນເຮືອນກໍຍັງຄິດ ບາງຄົນກໍຄິດໝົດມື້ໝົດເວັນບໍ່ອອກບໍ່ເຂົ້າ ຄິດຢູ່ຫັ້ນແຫຼະ ເອົາສິ່ງທີ່ແນວບໍ່ດີບໍ່ງາມ ໃນສິ່ງທີ່ເຈົ້າຂອງຄິດ ໃນສິ່ງທີ່ເລວຮ້າຍ ໃນສິ່ງທີ່ບໍ່ດີ ມາວຸ່ນວາຍໃນສະໝອງ ວຸ່ນວາຍໃນຈິດໃນໃຈເຮົາ ໄປໃສບໍ່ໄດ້. ອັນນັ້ນເອີ້ນວ່າເຮັດໃຫ້ຈິດໃຈເຈົ້າຂອງບໍ່ຜ່ອງໃສ ເຮັດໃຫ້ຈິດໃຈເຈົ້າຂອງເສົ້າໝອງ. ສະນັ້ນການທີ່ເຂົ້າໃຈບັນຫາຕ່າງໆໃນໂລກມະນຸດນີ້ ບັນຫານ້ອຍບັນຫາໃຫຍ່ກໍດີ ຄັນເຮົາເຂົ້າໃຈແລ້ວນະ ເຮົາຊິເຮັດໃຫ້ຈິດໃຈເຮົາຜ່ອງໃສ ແລ້ວຕ້ອງປະດັບປະດາດ້ວຍສິນທຳ ເພື່ອຊິເຮັດໃຫ້ສິນທຳຫັ້ນກໍ່ຂະຫຍາຍໄປເຖິງ ໃຫ້ຈິດໃຈເຮົາມີປັນຍາ ຮູ້ແຈ້ງເຫັນຈິງ ວ່າອັນໃດຄວນ ອັນໃດບໍ່ຄວນ ອັນໃດເປັນຕາເຮັດ ອັນໃດບໍ່ເປັນຕາເຮັດ ອັນໃດຄວນໄປ ອັນໃດບໍ່ຄວນໄປ ອັນໃດຄວນເວົ້າບໍ່ເວົ້າເດ້. ອັນນີ້ຄືເຂົ້າໃຈ ເຂົ້າໃຈບັນຫາວ່າມັນຄວນບໍ່ ຫຼືບໍ່ຄວນ ມັນດີບໍ່ ຫຼືບໍ່ດີ. ຄັນບໍ່ດີກໍບໍ່ເຮັດ. ໂອ້ ຊ່ວງເວລານີ້ບໍ່ເປັນຕາເວົ້າ ຊ່ວງເວລານີ້ເປັນຕາເວົ້າ ຈັ່ງຊີ້ນະ ມັນກໍເວົ້າໄປ ກໍແລ້ວແຕ່ຕາມສະຖານະການ. ສະນັ້ນເວລາສາມຢ່າງນີ້ ພະພຸດທະເຈົ້າເພິ່ນນີ້ຕັດບອກໄວ້ເລີຍວ່າ ໜຶ່ງ ຢ່າສູ່ເຮັດບາບທັງປວງ ກໍຄືກາຍ ວາຈາ ໃຈ ສາມຢ່າງນັ້ນແຫຼະ ບໍ່ໃຫ້ເຮັດ ພະຍາຍາມ ແລະກະຫຼັງຈາກກໍບໍ່ເຮັດຄືຊັ້ນແຫຼະ ອົດໄດ້ແລ້ວ ໄດ້ສ່ຳໃດສ່ຳໜຶ່ງ ພຽນລະມັດລະວັງໃຫ້ຈິດໃຈ ຫຼືວ່າສ້າງຄວາມດີໃຫ້ມັນເຖິງ ໃຫ້ມັນເຖິງ ເພື່ອຈະເຮັດໃຫ້ຈິດໃຈເຮົາຜ່ອງໃສ. ມັນຕໍ່ເນື່ອງກັນໃນເວລາເຮົາບໍ່ເຮັດຄວາມຊົ່ວ ແລ້ວເຮົາກໍພຽນລະມັດລະວັງໃຈເຮົາບໍ່ໃຫ້ມັນມີບັນຫາ ແລ້ວມັນກໍເຖິງພ້ອມ ກໍເຖິງພ້ອມແລ້ວຈິດໃຈເຮົາກໍຜ່ອງໃສ. ອັນນີ້ເປັນໜ້າທີ່ຂອງພຸດທະສາສະນິກະຊົນທຸກຄົນຄວນຈະເຮັດ. ຜູ້ໃດເຮັດບໍ່ໄດ້ກໍພະຍາຍາມພຽນລະວັງ ເພື່ອວ່າເຮົາເປັນພຸດທະສາສະນິກະຊົນແລ້ວ ເຮົາກໍຄ່ອຍເຮັດໄປເທື່ອເລັກເທື່ອນ້ອຍ. ນອກຈາກນີ້ໃນປີ ພ.ສ. 2549 ອັນນີ້ນີ້ແມ່ນເອົາຕຳລາຂອງໄທມາເວົ້າ ເຫັນວ່າລັດຖະບານໄທໄດ້ປະກາດໃຫ້ມີວັນວິສາຂະບູຊາເປັນຕົ້ນມາ. ລາວເຮົາກະມີເລັກໆນ້ອຍໆ ແຕ່ວ່າມັນຍັງບໍ່ທັນໄດ້ເຂົ້າທີ່ເຂົ້າທາງຫຼາຍປານໃດໃນຊ່ວງນັ້ນ ກະຟັງຄົນອື່ນມາກ່ອນ ອາດຈະມີ ກະມີແຕ່ບຸນເຂົ້າຈີ່ນັ້ນລະ ຄືເວົ້າກັນຫັ້ນລະ. ບາດນີ້ເຮົາມາເບິ່ງເຫດການສຳຄັນໃນທາງພຸດທະສາສະໜາ. ເຫດການສຳຄັນຂອງວັນມາຄະບູຊານີ້ມັນມີຫຍັງແດ່? ເຫດການສຳຄັນນີ້ກະຕ້ອງເຂົ້າໃຈວ່າເຫດການສຳຄັນໃນທາງພຸດທະສາສະໜາຂອງວັນມາຄະບູຊາກໍຄື ໜຶ່ງ ພະພິກສຸມີຢູ່ 1250 ຮູບນີ້ ມາປະຊຸມກັນໂດຍບໍ່ໄດ້ນັດໝາຍ. ໃຫ້ເຂົ້າໃຈວ່າຊັ້ນ. ແລ້ວໃນ 1250 ອົງນັ້ນ ໂດຍສ່ວນໜຶ່ງຈຳນວນທີ່ເປັນບໍລິວານຂອງສາມພີ່ນ້ອງ ເອີ້ນວ່າສະຕິນສາມພີ່ນ້ອງຫັ້ນ ກໍຄື 1000 ອົງ ທີ່ພະພຸດທະເຈົ້າໄປໂປດຫັ້ນນະ ມັນຢູ່ນຳກັນເດ້ ຢູ່ນຳກັນ ຢູ່ໃກ້ໆກັນໃນສະໄໝນັ້ນ 1000 ຮູບ ແລະ ບໍລິວານຂອງພະອັກຄະສາວົກອີກ 250 ຮູບ ຫຼືວ່າ 250 ອົງ ລວມເປັນ 1250 ກໍຖືວ່າມາຈາກສາວົກຂອງສະຕິນສາມອ້າຍນ້ອງທີ່ພະພຸດທະເຈົ້າໄປໂປດຫັ້ນ ທີ່ວ່າບູຊາໄຟຫັ້ນ. ອັນນີ້ຄືເຫດການສຳຄັນ. ມານີ້ມາເບິ່ງວັນເພັງເດືອນ 3 ຫັ້ນນະ ມັນມີສີ່ປະການທີ່ວ່າອົງປະກອບຂອງການປະຊຸມ ຫຼືວ່າອົງປະກອບຂອງພຸດທະສາວົກໃນມື້ນັ້ນກໍມີຢູ່ສີ່ປະການ. ໜຶ່ງ ວັນດັ່ງກ່າວນະ ຕົງກັບວັນເພັນເດືອນ 3. ສອງ ພະພິກຂຸ 1200 ອົງນັ້ນໄດ້ມາປະຊຸມກັນໂດຍບໍ່ໄດ້ນັດໝາຍ. ອັນທີສາມ ຄືພິກຂຸເຫຼົ່ານັ້ນເປັນພະອໍລະຫັນ ແລະ ຊົງອະພິນຍາຫົກທັງສິ້ນ ທັງທຸກໆອົງ. ສີ່ ພະພິກຂຸເຫຼົ່ານັ້ນບໍ່ໄດ້ປົງຜົມດ້ວຍມີດໂກນ ເພາະພະພຸດທະເຈົ້າປະທານເອຫິພິກຂຸອຸປະສຳປະທາດ້ວຍພະອົງເອງ. ດັ່ງນັ້ນຈຶ່ງມີຄຳເອີ້ນອີກຄຳໜຶ່ງວ່າ ວັນຈະຕຸລົງຄະສັນນິບາດ ຫຼື ວັນທີ່ມີການປະຊຸມພ້ອມດ້ວຍອົງສີ່ດັ່ງກ່າວນັ້ນ. ໃຫ້ເຂົ້າໃຈແບບນັ້ນເນາະ. ສະນັ້ນ ຜູ້ເຂົ້າໃຈຜິດ 1200 ຮູບມາແຕ່ປະຊຸມກັນຫັ້ນໂດຍບໍ່ໄດ້ນັດໝາຍຫັ້ນ ເພາະວັນເພັນເດືອນ 3 ຕາມຄະຕິພາມເປັນວັນພິທີມະຫາສີວາລະຕີ ເພື່ອບູຊາພະສີວະ ເພາະວ່າພວກນີ້ເຂົາບູຊາໄຟມາກ່ອນ ກໍຄືລະເວັນເພັງນີ້ເຂົາຈະມາປະຊຸມກັນທຳມະດາ ກໍເລີຍເຂົາປ່ຽນຈາກການໄປບູຊາໄຟ ຫຼືໄປບູຊາພະສີວະ ມາເຝົ້າພະພຸດທະເຈົ້າແທນ. ອັນນັ້ນຄືເຫດການສຳຄັນ. ໂອວາດປາຕິໂມກຂອງພະພຸດທະເຈົ້າຫັ້ນກໍສຳຄັນຢ່າງຍິ່ງຕໍ່ພຸດທະສາສະນິກະຊົນ. ດັ່ງນັ້ນ ເພື່ອການໃຫ້ເຂົ້າໃຈອີກຢ່າງໜຶ່ງວ່າ ພະພຸດທະເຈົ້າເພິ່ນປະທານໂອວາດປາຕິໂມກຫັ້ນ ຄຳສອນທີ່ເປັນຫຼັກຫົວໃຈຂອງພຸດທະສາສະໜາແກ່ການປະຊຸມສົງເຫຼົ່ານັ້ນ ເພື່ອວາງຈຸດໝາຍຫຼັກການ ແລະ ວິທີການໃນການເຂົ້າເຖິງພະພຸດທະສາສະໜາແກ່ພະອໍລະຫັນ ສາວົກ ແລະ ພຸດທະບໍລິສັດທັງຫຼາຍ. ພະພຸດທະເຈົ້າຈຶ່ງຊົງສະແດງໂອວາດປາຕິໂມກພຸດທະພົດສາມຄາຖາ ທີ່ກ່າວມາສັງຄະສັນນິບາດນັ້ນ ມີໃຈຄວາມວ່າ ໜຶ່ງ ພຸດທະຄາຖາທຳອິດຊິກ່າວວ່າ ພະນິບພານວ່າເປັນຈຸດມຸ່ງໝາຍ ຫຼື ອຸດົມການອັນສູງສຸດຂອງບັນພະຊິດ ແລະ ພຸດທະບໍລິສັດ ອັນມີລັກສະນະທີ່ແຕກຕ່າງຈາກສາສະໜາອື່ນ, ດັ່ງພະບາລີວ່າ ນິບພານັງ ປະລະມັງ ວັດທັນຕິ ພຸດທາ. ສອງ ພະພຸດທະສາສະໜາ ພຸດທະສາວົກຄາຖາທີສອງ ຊົງກ່າວເຖິງວິທີການອັນເປັນຫົວໃຈສຳຄັນເພື່ອເຂົ້າເຖິງຈຸດມຸ່ງໝາຍຂອງພະພຸດທະສາສະໜາແກ່ພະບໍລິສັດທັງຫຼາຍ, ແກ່ພຸດທະບໍລິສັດທັງຫຼາຍທັງປວງ ໂດຍຫຍໍ້ຄື ການບໍ່ເຮັດຄວາມຊົ່ວທັງປວງ, ການບຳເພັນແຕ່ຄວາມດີ ແລະ ການທຳຈິດໃຈໃຫ້ຜ່ອງໃສ, ໃຫ້ເປັນອິດສະຫຼະຈາກກິເລດທັງປວງ. ກ່ອນຊິໄດ້ມີຈິດໃຈຜ່ອງໃສ ກໍຕ້ອງຫຼຸດພົ້ນຈາກກິເລດ ໂລບ ໂກດ ຫຼົງ ສາມຢ່າງນັ້ນ. ສ່ວນນັ້ນເອງ ໂອວາດປາຕິໂມກທີ່ພຸດທະສາສະນິກະຊົນຄວນຈະທ່ອງຈຳ ຫຼືວ່າຄວນຈະຈື່ຈຳໄວ້, ເຊິ່ງເປັນພຽງໜຶ່ງຄາຖາໃນສາມຄາຖາທີ່ພະພຸດທະເຈົ້າເພິ່ນປະທານໂອວາດປາຕິໂມກໃຫ້. ສ່ວນພະພຸດທະຄາຖາສຸດທ້າຍຊົງກ່າວເຖິງຫຼັກການປະຕິບັດຂອງພະສົງຜູ້ທຳໜ້າທີ່ເຜີຍແຜ່ພຸດທະສາສະໜາຫົກປະການ ຄື ການບໍ່ກ່າວຮ້າຍໃຜ, ການບໍ່ເວົ້າຮ້າຍໃຜຫັ້ນນະ. ພະຍາຍາມ ຄືພະຍາຍາມທີ່ສຸດ ເຈົ້າຊິດີບໍ່ດີເລື່ອງຂອງເຈົ້າ, ຄືເຮົາບໍ່ເວົ້າຮ້າຍຜູ້ໃດ. ການບໍ່ທຳຮ້າຍຜູ້ໃດ ຄືການບໍ່ຂ້າລັນຟັນຕີຜູ້ໃດເລີຍ, ການມີຄວາມສຳລວມໃນປາຕິໂມກທັງຫຼາຍ ຄືເປັນຄົນສະຫງົບສະຫງ່ຽມຈຽມໂຕ, ການຮູ້ຈັກປະມານໃນອາຫານ, ກິນກະພໍດີພໍງາມ, ບໍ່ຫຼາຍເກີນໄປ, ບໍ່ໜ້ອຍເກີນໄປ, ພໍດີອີ່ມ, ບໍ່ກະວົນກະວາຍໃນການຢູ່ການກິນ, ການຮູ້ຈັກທີ່ນັ່ງທີ່ນອນອັນສະຫງັດ ແລະ ການບຳເພັນພຽນໃນອະລິຍະຈິດ ຫຼືວ່າໃນອະທິຈິດ. ອັນນີ້ຄືທີ່ສຳຄັນທີ່ສຸດເນາະ. ສະນັ້ນ ເພື່ອເປັນການຮູ້ເພີ່ມເຕີມໃນວັນມາຄະບູຊານີ້, ຂ້າພະເຈົ້າ ໂຊກໄຊ ບຶງຂາມ ຂໍຈົບໄວ້ແຕ່ພຽງເທົ່ານີ້. ມື້ໜ້າທີ່ຈະເວົ້າຕໍ່ ແລະ ອະທິບາຍຂະຫຍາຍຄວາມໃຫ້ເຂົ້າໃຈຂຶ້ນຕື່ມ. ໃນມື້ນີ້ຖືວ່າເປັນການສົມມາພາຄວນ. ຂໍໂອກາດວາສະໜາທີ່ຂ້າພະເຈົ້າໄດ້ເວົ້າມານີ້ ຈົ່ງເປັນພະລະວະປັດໄຈນຳສົ່ງໃຫ້ພວກທ່ານໄດ້ມີຄວາມສຸກ, ມີຄວາມຈະເລີນ, ຮັ່ງມີດີໄດ້, ເຮັງໆ ລວຍໆ. ຈະເລີນພອນ.